ເວົ້າຕິລະ ຮອດເປົ້າໝາຍແລ້ວພີ່ນ້ອງເນາະ. ຮອດແລ້ວ ຮອດແລ້ວ. ມີແຕ່ບັກຫຳນ້ອຍ ມີແຕ່ບັກຫຳນ້ອຍ. ຊິເບິ່ງກ້ອງງ່າຍໆ ເຂົ້າໄປກົດຕິດຕາມແລ້ວກໍແຊ. ໂອເຄ ໄປ ເອົາໄປ. ງ່າຍໆ ແບບນັ້ນແຫຼະ ຕ້ອງໄປແຈ້ງ. ສຸກສະບາຍດີພີ່ນ້ອງເຮົາ ຍິນດີຕ້ອນຮັບທ່ານເຂົ້າສູ່ໂຄງການກ້າວໜ້າມະຫາຊັບ ກັບຂ້າພະເຈົ້າ ບ່າວໜ້າມົນ ຄົນຂາຍດິນ ຍາໝິງກ້າວໜ້າມະຫາຊັບ. ຫຼັງຈາກທີ່ມາຮອດເປົ້າໝາຍແລ້ວກໍແມ່ນເຖົ້າແກ່ສິນເນາະ ເຈົ້າພໍ່ຖາງໄຮ່ ເຈົ້າພໍ່ຖາງໄຮ່ ແມ່ນເຈົ້າພໍ່ຖຽງໄຮ່ເດ້. ແລ້ວກໍອາຈານບຸນ ອາຈານບຸນສາຍບິນ ເຖົ້າແກ່ຈັນພັນລ້ານເນາະ. ເພິ່ນຊິມາເປສາວນ້ອຍເດ້. ມື້ນີ້ເຂົ້າທາງນຳເຂົາໄດ້ເລີຍ. ໄປ ໄປ ນຳກັນມາເລີຍ. ເຮົາຊິໄປໃສນີ້? ເຮົາຊິໄປຫາອຳນວຍການໂຮງຮຽນ ມຊ ນາຝາຍ ເພື່ອຂໍອະນຸຍາດເພິ່ນ ເຮົາຈະເຮັດການເຄື່ອນໄຫວກິດຈະກຳເພື່ອແຈກລາງວັນໃຫ້ນ້ອງໆ. ອ້າວ ໄປເລີຍ let's go. ກຳລັງຂັ້ນຕອນເຈລະຈາ. ໂອເຄ ເຂົ້າໄປນຳກັນ. ເອົາຊິປິດກ່ອນ. ໂອເຄ ໂອ້ ສຸດຍອດ. ລົງມາຢ້ຽມຢາມເປັນຊຸດເປັນຊຸດໄປ ເພາະວ່າຢູ່ນີ້ກໍຊິໄດ້ຢູ່ດົນເຕີບນະ ກໍຊິບໍ່ເປັນການລົບກວນອາຈານແລ້ວ ເຮົາຮູ້ລາຍລະອຽດແລ້ວ. ໂອເຄ ຫຼັງຈາກທີ່ເຮົາສຳເລັດໃນການດຳເນີນເອກະສານ ດຳເນີນເອກະສານແລ້ວ ເຮົາກໍ ສຳເລັດແລ້ວ ກະກຽມທີມງານ ແລ້ວກໍງົບປະມານເນາະ ກ່ຽວກັບງົບປະມານລົງໄປ ມາເບິ່ງດູ ລາຍເຊັນກາແດງເພິ່ນຊື່ເນາະ ຖືວ່າເຮົາບໍ່ໄດ້ທຳຕາມພາລະການເນາະ ພີ່ນ້ອງເຮົາ ໄປຖືກຕ້ອງ ໄປຖືກຕ້ອງຕາມລະບຽບນີ້ ຈຳກາທ່ານອຳນວຍການ ແລ້ວກະຄະນະໂຮງຮຽນ ມຊ ນາຝາຍ ເປັນທີ່ຮຽບຮ້ອຍ ທີ່ເຮົາຈະເຂົ້າໄປ ເຮັດກິດຈະກຳສົ່ງທ້າຍປີເກົ່າຕ້ອນຮັບປີໃໝ່ກັບທີມງານກ້າວໜ້າມາຊັບ ຂາຍດິນຈັດສັນ 99,000 ກີບ ຢູ່ທີ່ບ້ານດອນໄຮ່ ຫຼັກ 40 ຕະຫຼາດດອນໄຮ່ເດີພີ່ນ້ອງເຮົາເດີ. ເຂດຕໍ່ໄປຈະເປັນໂຮງຮຽນໃດ ຫຼືຈະເປັນສຳນັກງານໃດ ຕິດຕາມພວກເຮົາໄວ້ໄດ້ເລີຍທຸກຊ່ອງທາງ ບໍ່ວ່າຈະເປັນຊ່ອງທາງແຟນເພຈຂອງບໍລິສັດກ້າວໜ້າມະຫາຊັບ, ບໍລິສັດລ້ານຊ້າງດິນຈັດສັນ, ສິນຕະວະ ຈັ່ງຊີ້ ເຖົ້າແກ່ຈັນ ບໍລິສັດກ້າວໜ້າມະຫາຊັບ ຂາຍດິນຖືກໃນນະຄອນຫຼວງວຽງຈັນ ຫຼືຊ່ອງທາງເຟສບຸກສ່ວນຕົວຂອງເຮຍໝິງ ອາຍຸນ້ອຍຮ້ອຍລ້ານ ແລ້ວກໍຕິກຕັອກເຮຍໝິງກ້າວໜ້າ ຊ່ອງຢູທູບເນາະ ບ່າວຂາຍດິນສິ້ນຮັກ ຫຼືເຮຍໝິງ. ຫຼັງຈາກທີ່ເຮົາເດີນທາງມາຕັ້ງແຕ່ໂຄງການບ້ານນາຊາຂອງກ້າວໜ້າມະຫາຊັບ 99,999 ກີບ ພີ່ນ້ອງເຮົາ ແປັບດຽວປະມານ 10 ນາທີ ຮອດບໍ່ 10 ນາທີ? ປະມານ 10 ນາທີ ເຮົາກໍຮອດຈຸດໝາຍປາຍທາງທີ່ເຮົາຈະມາທຳກິດຈະກຳສົ່ງເສີມກິດຈະກຳແຂ່ງນັກຮຽນເກັ່ງຂັ້ນເມືອງປາກງື່ມ ທີ່ ມສ ນາຝາຍ ກັບອ້າຍນ້ອງເຮົານີ້ແຫຼະ ສີ່ຫ້າສະຫາຍ ເບິ່ງນຳກັນ ມີສະຫາຍໃດນີ້ກໍປິ່ນໄປຫັ້ນ ເປົ້າໝາຍຂອງເຮົາ. ກິນນ້ຳມາແດ່ ມາບົນພຽງ ແກ່ຈານ ປະທານສິນ ໂອ້ ມາຖ່າຍຢູ່ໃນນີ້ເນາະ ເວົ້າຕິລະ ຮອດເປົ້າໝາຍແລ້ວພີ່ນ້ອງເນາະ ຮອດແລ້ວ ຮອດແລ້ວ ມີແຕ່ບັກຫຳນ້ອຍ ມີແຕ່ບັກຫຳນ້ອຍ ເບິ່ງກ້ອງເລີຍ ນັ່ງຖ້າຢູ່ຫ້ອງອາຈານກໍໄດ້ ຂໍອະນຸຍາດເດີອາຈານເດີ ອຳນວຍການເດີນີ້ ຜອ ບ້ານນາຝາຍ. ນີ້ກໍນັກຮຽນນັກສຶກສານ້ອງໆເນາະ ໃຫ້ມີເອື້ອຍງາມຢູ່ໃນນີ້ນະ ບໍ່ຢູ່. ນີ້ໆ ມາແລ້ວ ມາແລ້ວ ນີ້ກໍຈະເກີດແລ້ວ ໂອ້ ຊ່ອງຢູທູບ ຍິ້ມງາມໆເດີ. ຊື່ໂທລະທັດ ຊື່ຫຍັງ ເຟສບຸກຈັ່ງຊີ້ເນາະ ເພິ່ນກໍຈະ ຄືວ່າເຮົາມາສອງກິດຈະກຳຕຳກັນເລີຍພີ່ນ້ອງເຮົາ ຢູ່ ມສ ນາຝາຍເນາະ ກັບກິດຈະກຳບ່າວຂາຍດິນເນາະ ບ່າວຂາຍດິນມື້ນີ້ ບ່າວຂາຍດິນກ້າວໜ້າມະຫາຊັບ ຢູ່ທີ່ໂຄງການບ້ານດອນໄຮ່ 99,000 ກີບ. ມື້ນີ້ໄດ້ມາເຄື່ອນໄຫວກິດຈະກຳສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2023 ທີ່ຈະມາຮອດມໍ່ໆນີ້ແຫຼະ. ມາສົ່ງທ້າຍປີເກົ່າກັນກ່ອນ ສົ່ງທ້າຍປີ 2022 ເນາະ ຢູ່ກັບນ້ອງໆນັກຮຽນຢູ່ທີ່ ມສ ນາຝາຍ ພີ່ນ້ອງເອີຍ. ໂອ້ ມາແບບຈັດເຕັມເລີຍວັນນີ້ ພໍ່ຄ້າບໍ່ເຄີຍຈັດເຕັມມາແບບນີ້ຈັກເທື່ອ ບໍ່ເຄີຍນຸ່ງສູດງາມໆຈັ່ງຊີ້ມາເຮັດວຽກຈັກເທື່ອເດ້ ນຸ່ງແຕ່ເຄື່ອງຂາຍດິນເດ້ ກັບເບົາສິນ ກໍຄືວ່າມື້ນີ້ມາເປີດຫູເປີດຕາກັນ ຕື່ນເຕັ້ນກັນເປັນພິເສດພິເສດເດ້ ທີມງານກໍຖືວ່າຫ້າວຫັນຈຶກຈັກປຶກປັກ ເຂັ້ມແຂງກໍດໍກະແດ່ເນາະ ພີ່ນ້ອງເນາະ. ໂອເຄເດ້ ມີເຖົ້າແກ່ຈັນ ເບົາສິນ ເບົາບຸນ ກໍໄປທຳກິດຈະກຳແລ້ວເດ້ ມັນຢາກລ້ຳໜ້າແລ້ວເດ້ ສອງອົງແລ້ວເດ້ ຢາກລ້ຳໜ້າແລ້ວນະ ສອງອົງນັ້ນນະເນາະ. ມັນຢາກເກີນເລເວລແລ້ວ ສອງອົງນັ້ນເນາະ ເບົາບຸນ ເບົາສິນເນາະ ກໍຖືວ່າພວກອື່ນໄປເດ້ ມັນຢາກເກີນແລ້ວເດີພີ່ນ້ອງເດີ. ບັນຍາກາດຈະແຫ່ເຂີຍຜູ້ໃດ ມີເຖົ້າແກ່ຈັນ ບ່າວບຸນເດີ ອັດ ໄປຊ່ວງນີ້ກໍແຈກເພຈເລີຍກໍໄດ້ ແຈກເພຈແຈກຫຍັງເລີຍກໍໄດ້ ໄປຊ່ວງນີ້ເຮົາແຈກເພຈແຈກຫຍັງເລີຍກໍໄດ້. ນີ້ກະນ້ອງນັກຮຽນເປັນການຕ້ອນຮັບຢ່າງອົບອຸ່ນເລີຍພີ່ນ້ອງເຮົາເນາະ ກະທີ່ທີມງານເຮົາມາກໍຖືວ່າເພິ່ນມີການຕ້ອນຮັບແບບອົບອຸ່ນເປັນແຖວຄັກແນ່ເດ້. ບ່າວສິນໄປຈັດຂະບວນ ບ່າວສິນກັບເຖົ້າແກ່ຈັນໄປຈັດຂະບວນກັນເຂົ້າມາຄັກແນ່. ໂອ້ ເນາະ ຂາຍເຂົ້າໃນນາ ສົ່ງນ້ອງຮຽນຄູ ບອກໃຫ້ນ້ອງຊົມຕູ ໄດ້ຮຽນຄູ ພ້ອມຮຽງຄຽງອ້າຍ. ກໍຖືວ່າອີກໜ້ອຍໜຶ່ງກໍຊິໄດ້ຈັດ